ປະເທດລາວມີເລື່ອງໃຫ້ລືໃຫ້ຊາອີກແລ້ວພີ່ນ້ອງ. ແຕ່ກີ້ເລື່ອງນີ້ນີ້ ເຂົາຈັບຕາປະເທດກຳປູເຈຍ ຫຼື ກຳປູຊາເນາະ ທີ່ມີການຄ້າອະໄວຍະວະເຖື່ອນ. ລ່າສຸດເນາະ ມີການເນາະ ຊາລືອີກແລ້ວວ່າ ມີໂຮງໝໍ ຫຼື ໂຮງພະຍາບານຢູ່ໃນປະເທດລາວນີ້ ມີເນາະ ສະຖານທີ່ແຫ່ງນີ້ເນາະ ເລື່ອງສະແກມເມີກະເປັນໝູ່ກັບກຳປູເຈຍ ກຳປູຊາ, ເລື່ອງຄ້າອະໄວຍະວະເຖື່ອນກະເປັນໝູ່ກັບກຳປູຊາ. ໂອ້ ເປັນໝູ່ເປັນພວກກັນເນາະ ສົມກັບວ່າເປັນປະເທດເນາະ ອິນໂດຈີນນຳກັນເນາະ ສາມອ້າຍນ້ອງອິນໂດຈີນເນາະ ລາວ ກຳປູຊາ ຫວຽດນາມ. ຊິເປັນຈັ່ງໃດໄປເບິ່ງກັນ. ກັບສະບາຍດີ ແລະກະສະຫວັດດີ FC ທັງຝັ່ງໄທ ແລະກະຝັ່ງລາວເນາະ ຂະນ້ອຍເນາະ. ເພື່ອເປັນການບໍ່ເສຍເວລາເນາະ ກະຄືເລື່ອງນີ້ນີ້ ສື່ໄຕ້ຫວັນເນາະ ເຂົາມີການຕີຂ່າວເນາະ ພົບວ່າມີຂະບວນການປູກຖ່າຍອະໄວຍະວະເຖື່ອນວ່າຊັ້ນ ແຫ່ງໃໝ່ ຄືຖັດມາຈາກກຳປູເຈຍ ຫຼື ກຳປູຊາເນາະ. ຄືເລື່ອງນີ້ມັນເກີດຂຶ້ນໃນໂຮງພະຍາບານ ຫຼືວ່າໂຮງໝໍດັງ ຢູ່ໃນນະຄອນຫຼວງວຽງຈັນເນາະ ສປປ ລາວ. ເປັນເລື່ອງທີ່ໜ້າຢ້ານເນາະ ເພາະວ່າຫຍັງ ຊຸມື້ນີ້ກໍຊິມີຂ່າວເລື່ອງການລັກພາໂຕເດັກນ້ອຍຖີ່ໆຂຶ້ນເນາະ. ມັນກໍມີມາກ່ອນແລ້ວ ແອດມິນກໍເຄີຍເຮັດຂ່າວມາແລ້ວເນາະ ເລື່ອງທີ່ວ່າລັກພາໂຕ ຂະໜາດຜູ້ໃຫຍ່ນີ້ກໍຍັງລັດເນາະ ທຳຮ້າຍຮ່າງກາຍ ຊິອຸ້ມຂຶ້ນລົດ ຂະໜາດຜູ້ໃຫຍ່ເດ້ພີ່ນ້ອງ. ແອດມິນກໍເຄີຍເຮັດໄປແລ້ວເນາະ ໃນປີທີ່ແລ້ວ. ສື່ໄຕ້ຫວັນນີ້ກໍໄດ້ມີການເນາະ ອອກມາເປີດເຜີຍເນາະ ແລ້ວກໍບອກວ່າສູນກາງການປູກຖ່າຍເນາະ ອະໄວຍະວະເຖື່ອນເນຍ ຢູ່ໃນປະເທດລາວໃນຕອນນີ້ນະ ໄດ້ເກີດຂຶ້ນແລ້ວວ່າຊັ້ນ ໃນພື້ນທີ່ນະຄອນຫຼວງວຽງຈັນວ່າຊັ້ນ. ເປັນພື້ນທີ່ເສດຖະກິດເນາະ ພີ່ນ້ອງ ມັນມີອີ່ຫຍັງທີ່ແບບເຖື່ອນຫຼາຍກວ່າຫັ້ນເນາະ. ໃນເຂດຊັງຈຽງນີ້ ໃນນະຄອນຫຼວງວຽງຈັນນີ້ ໃຜໆກໍຮູ້ເນາະ ຊຸມື້ນີ້ ຄົນຢູ່ໃນນະຄອນຫຼວງວຽງຈັນນີ້ເຂົາຮູ້ດີເນາະ. ແອດມິນກໍຊິບໍ່ຂໍເອີ່ຍຊື່ເນາະ ວ່າເປັນໂຮງພະຍາບານໃດ ເພາະວ່າເນາະ ແອດມິນກໍຊິເວົ້າຕາມຂ່າວເນາະ ຂະໜາດສຳນັກຂ່າວເຂົາກໍຍັງບໍ່ທັນໄດ້ເປີດເຜີຍ ແລ້ວກໍອາດຊິມີການເປີດເຜີຍຊື່ເນາະ ໃນອະນາຄົດກໍເປັນໄດ້. ແຕ່ວ່າບາງແຫຼ່ງຂ່າວເຂົາກໍມີເປີດເຜີຍແລ້ວແຫຼະ ແຕ່ວ່າແອດມິນກໍຊິຂໍເຊັນເຊີໄວ້ກ່ອນເນາະ. ຄືເລື່ອງນີ້ມັນເກີດຂຶ້ນໃນປະເທດລາວນີ້ ສິ່ງນີ້ເກີດຂຶ້ນນີ້ ມັນແບບສື່ໄຕ້ຫວັນນີ້ ເຂົາກໍໄດ້ມີການລາຍງານ ເຂົາມີສາຍລັບຂອງເຂົານີ້ເຂົ້າໄປ ແລະ ມີການພະຍາຍາມເນາະ ໄປຕິດຕໍ່ໂຮງໝໍ ຫຼືວ່າໂຮງພະຍາບານແຫ່ງນີ້ເນາະ ທີ່ຢູ່ໃນພື້ນທີ່ນະຄອນຫຼວງວຽງຈັນເນາະ ທີ່ມີເບາະແສມາວ່ານີ້ ໂຮງພະຍາບານເຫຼົ່ານີ້ນີ້ ມີການເປີດບໍລິການນະ ໃຫ້ມີການປູກຖ່າຍອະໄວຍະວະເນາະ ໂດຍດຳເນີນການໂດຍແພດຄົນຈີນວ່າຊັ້ນເນາະ ຄືມີຄົນລາວເປັນນໍມິນີ. ສິ່ງນີ້ເກີດຂຶ້ນນີ້ ເຂົາເຈົ້ານີ້ກໍໄດ້ບອກວ່າເນຍ ໄດ້ມີການພະຍາຍາມເນຍ ທີ່ຈະຊອກຫາຂໍ້ມູນອີ່ຫຍັງທີ່ມັນເພີ່ມເຕີມຫຼາຍກວ່ານີ້ ກໍຄືເຂົານີ້ໄດ້ພົບເນາະ ມີກ່ອນໜ້ານີ້ອີກເນາະ ເລື່ອງແບບນີ້ນີ້ມັນເຄີຍເກີດຂຶ້ນໃນປະເທດຈີນ ເຂົາຄົ້ນພົບມາ ແລ້ວກະປະສົບກັບບັນຫາເລື່ອງຂອງກົດໝາຍຢູ່ໃນປະເທດຈີນ ເພາະວ່າມັນມີການເຂັ້ມງວດຫຼາຍຂຶ້ນເລື້ອຍໆ ແລະ ກາຍເປັນວ່າຄົນຈີນທີ່ຢູ່ໃນຂະບວນການພວກນີ້ທັງເບິດນີ້ ໃນເຄືອຂ່າຍຂອງເຂົານີ້ ກໍເລີຍພະຍາຍາມເນາະ ທີ່ຈະຍ້າຍຖານການແພດເນາະ ເຂົ້າມາໃນປະເທດລາວ ຫຼືວ່າປະເທດກຳປູເຈຍ ຫຼື ກຳປູຊາ. ເຊິ່ງລ່າສຸດນີ້ ສື່ໄຕ້ຫວັນນີ້ ເຂົາເຈົ້າກໍບອກວ່າ ຢູ່ໃນວຽງຈັນນີ້ ປະເທດລາວນີ້ ສູນກາງການປູກຖ່າຍອະໄວຍະວະເຖື່ອນນີ້ນະ ກໍຍັງໄດ້ເກີດຂຶ້ນຢູ່ກຳປູເຈຍຄືກັນ ເຂົາກໍໄດ້ຢືນຢັນແບບນີ້ເນາະ. ແລ້ວກໍຕອນນີ້ເກີດຂຶ້ນທີ່ປະເທດລາວເພີ່ມຂຶ້ນມາອີກເນາະ ນັ້ນກໍໝາຍຄວາມວ່າ ເລື່ອງຈັ່ງຊີ້ນີ້ນະ ກຳລັງຂະຫຍັບຂະຫຍາຍໄປເນາະ ໃນພູມິພາກເອເຊຍຕາເວັນອອກສຽງໃຕ້ເນາະ. ແອດມິນກໍບໍ່ຮູ້ວ່າຢູ່ປະເທດອື່ນໆມີບໍ່ ແຕ່ວ່າໃກ້ປະເທດໄທທີ່ສຸດແຫຼະພີ່ນ້ອງ ເລື່ອງທີ່ມີການລັກພາໂຕເດັກນ້ອຍນີ້. ຮູ້ສຶກວ່າໃນປະເທດໄທນີ້ກໍຊິເຄີຍໄດ້ຍິນຂ່າວຢູ່ນະ ແຕ່ວ່າບໍ່ຮູ້ວ່າອາດຊິມີສ່ວນກ່ຽວໂຍງກັນຫຼືບໍ່ກໍບໍ່ຮູ້ເນາະ. ຄືຊຸມື້ນີ້ມັນກະມີຂ່າວເລື່ອງແບບນີ້ຫຼາຍຂຶ້ນແລ້ວ. ກໍລະນີໃນລາວມັນກໍຄ້າຍໆກັບກຳປູເຈຍ ກໍຄືການໃຊ້ແພດເນາະ ຜູ້ຊ່ຽວຊານຂອງຄົນຈີນຄືກັນ. ທີ່ມັນຄືກັນຫຼາຍທີ່ສຸດກໍຄືເລື່ອງໃຊ້ແພດຄົນຈີນເນາະ. ຄືວ່າຫັ້ນແຫຼະ ຄົນລາວຍັງບໍ່ທັນໄດ້ມີຂະໜາດນັ້ນ ບໍ່ທັນໄດ້ອີ່ຫຍັງທີ່ມັນພັດທະນາຂະໜາດນັ້ນເນາະ. ທຸກສິ່ງທຸກຢ່າງກໍຍັງໄດ້ໄປຜ່າຕັດຢູ່ປະເທດໄທ ຖ້າແມ່ນວ່າມີການປູກຖ່າຍອີ່ຫຍັງຕ່າງໆເນາະ. ແລ້ວກະໃນວັນທີ 8 ເນາະ ກໍລະກະດາ ຫຼືວ່າກໍລະກົດທີ່ຜ່ານມານີ້ ກະມີລາຍງານຈາກຊາວຍີ່ປຸ່ນເຊັ່ນດຽວກັນ ໃນສື່ຂອງຍີ່ປຸ່ນໄດ້ແນະນຳ ເຂົາໄດ້ມີລາຍງານວ່າ ມີຄົນພົນລະເມືອງຂອງຍີ່ປຸ່ນນີ້ ກະມີການແນະນຳເນາະ ມາປູກຖ່າຍອະໄວຍະວະໃນກຳປູເຈຍ ຫຼື ກຳປູຊານະ. ທີ່ເປັນໂຮງພະຍາບານຊັ້ນນຳ ຫຼືວ່າໂຮງໝໍຊັ້ນນຳຂອງກຳປູເຈຍ ຫຼື ກຳປູຊາ ໂດຍມີແພດຊາວຈີນຄືກັນເນາະ. ແຖມເນາະ ຕຳຫຼວດໂຕກຽວນີ້ກໍໄດ້ຈັບກຸມສະມາຊິກຂອງພວກທີ່ເປັນນາຍໜ້າພາຄົນມາ ຫຼືວ່າປູກຖ່າຍອະໄວຍະວະເນາະ ປະມານສາມຄົນ ໃນຂໍ້ຫາເນາະ ຫຼືວ່າຜູ້ທີ່ຕ້ອງສົງໄສເນາະ ຫຼືວ່າຮັບສິນບົນເພື່ອຈັດຫາການຜ່າຕັດປູກຖ່າຍອະໄວຍະວະໃຫ້ກັບຜູ້ປ່ວຍຊາວຍີ່ປຸ່ນເນາະ ໃນປະເທດກຳປູເຈຍ ຫຼື ກຳປູຊາ ໃນວັນທີ 7 ກໍລະກົດ ຫຼືວ່າກໍລະກະດາທີ່ຜ່ານມານັ້ນເອງເນາະ. ນີ້ຄືມີການຢືນຢັນເນາະວ່າມີແທ້ເນາະ ຢູ່ໃນປະເທດລາວ ທັງສື່ຍີ່ປຸ່ນ ແລ້ວກໍສື່ໄຕ້ຫວັນ ເຂົາມີຂ່າວແບບນີ້ແທ້ເນາະ. ກໍເປັນເລື່ອງທີ່ຕ້ອງລະມັດລະວັງເນາະພີ່ນ້ອງ. ໃນປະເທດລາວເຮົານີ້ ຊຸມື້ນີ້ມັນເລີ່ມເຖື່ອນຫຼາຍຂຶ້ນແລ້ວພີ່ນ້ອງ. ບໍ່ວ່າຊິເລື່ອງຈີນເທົາມັນກໍບໍ່ແຮງຫັ້ນນະ ເຂົ້າມາເນາະ ເຮັດກັບປະຊາຊົນລາວແນວໃດເນາະ ເຂົ້າມາເປັນນາຍທຶນກໍບໍ່ຈ່າຍຄ່າແຮງ ແລ້ວກໍຄົນຈີນເຂົ້າມາ ແລ້ວກໍມາຊື້ດິນດອນຕອນຫຍ້າຂອງຄົນລາວ ໂດຍການຊື້ຜ່ານເຈົ້າເມືອງ ເຈົ້າແຂວງ ຫຼື ເຈົ້າຄະນະຜູ້ປົກຄອງທ້ອງຖິ່ນ ເອົາມາຂາຍໃຫ້ເຂົາ ແລ້ວກໍປະຊາຊົນກໍບໍ່ໄດ້ຮັບຜົນປະໂຫຍດອີ່ຫຍັງ ຫຼື ຄືລັກຂາຍໃຫ້ນະ ເວົ້າງ່າຍໆ ຈະແມ່ນເຂົາເຮັດຈັ່ງໃດເຮົາກໍບໍ່ຮູ້ຄືກັນ. ແລ້ວກໍເລື່ອງທີ່ອຸ້ມໂຕຫາຍໄປ ກໍຄືເລື່ອງຂອງຄົນເຜົ່າມົ້ງເນາະ ທີ່ຖືກອຸ້ມຫາຍເນາະ ຜ່ານມາກໍ 3-4 ເດືອນແລ້ວເນາະ ທີ່ເກີດຂຶ້ນຢູ່ໜ້າໂຮງໝໍຢູ່ແຖວພາກເໜືອຂອງລາວ ກໍຄືເມືອງຕົ້ນເຜິ້ງນັ້ນເອງເນາະ. ກະຊຸມື້ນີ້ກໍບໍ່ທັນໄດ້ຍິນຂ່າວວ່າພໍ້ໂຕຫຼືຍັງ ແລ້ວກະລ່າສຸດນີ້ກໍມີເລື່ອງຂ່າວເດັກນ້ອຍທີ່ມີຄວາມພະຍາຍາມທີ່ຈະລັກພາໂຕເດັກນ້ອຍ ແຕ່ວ່າເດັກນ້ອຍເຂົາໄຫວໂຕທັນເນາະ. ນີ້ຄືເປັນສິ່ງທີ່ລາວກຳປູເຈຍເລີ່ມມີການຈັບຕາເນາະ ເລື່ອງຄ້າອະໄວຍະວະ ບໍ່ວ່າຊິເປັນເລື່ອງການພະນັນ ບໍ່ວ່າຊິເປັນເລື່ອງການຄ້າມະນຸດເນາະ ການແຕ່ງດອງທີ່ຜິດກົດໝາຍ ຫຼື ແຕ່ງງານທີ່ຜິດກົດໝາຍ ຫຼືວ່າການອຸ້ມບຸນ ສະມະປິສະມະພັນຢູ່ໃນປະເທດລາວ ກອງຢູ່ໃນປະເທດລາວກັບປະເທດກຳປູເຈຍ ກຳປູຊາ ສອງສາມອ້າຍນ້ອງອິນໂດຈີນຂອງເພິ່ນເນາະ. ທຸກສິ່ງທຸກຢ່າງນີ້ນະ ມັນກໍກ່ຽວກັບເນາະ ການປົກຄອງເນາະ ທີ່ມີນັກການເມືອງທີ່ມີອິດທິພົນເນາະ ຜູກຂາດອຳນາດ ໂດຍບໍ່ສາມາດທີ່ຈະເຮັດຫຍັງໃຫ້ເຂົາເຈົ້າໄດ້ເນາະ. ຄືກົດໝາຍນີ້ນະ ບໍ່ສາມາດທີ່ຈະເອົາຜິດເນາະ ຜູ້ທີ່ມີສີ ຫຼືວ່າຜູ້ທີ່ມີຍົດຕຳແໜ່ງໃດໆໄດ້ເນາະ. ຖ້າທຽບກັບປະເທດໄທນີ້ ປານນີ້ພາກັນແບບຖືກຈັບອຶກກະທຶກຄຶກໂຄມ ຖືກເຂົ້າຄຸກເຂົ້າຕະລາງກັນລະ ໃຜຊິໃຫຍ່ມາສ່ຳໃດກໍຢ່າ. ແຕ່ວ່າປະເທດລາວ ເລື່ອງແບບນີ້ເກີດຂຶ້ນມານົງນານ ແຕ່ກໍຍັງຜ່ານພົ້ນໄປຕະຫຼອດເນາະ ບໍ່ມີວ່າລະດັບຄົນພວກນີ້ຊິຖືກເຂົ້າຄຸກຈັ່ງໃດ ບໍ່ເຄີຍໄດ້ຍິນເນາະ. ໂອເຄ ສຳລັບມື້ນີ້ຂໍຂອບອົກຂອບໃຈ ຂອບບຸນຂອບຄຸນສຳລັບ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຟັງຊົມ ຫຼື ກົດໄລກົດ Subscribe ເພື່ອຊິບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າ ສະຫວັດດີຄັບ ສະບາຍດີ.